ສາມກໍແມ່ນມາປ່ຽນບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ໃຫ້ນ້ອງເພິ່ນແບບວ່າມີຮອຍຍິ້ມຂຶ້ນມາເນາະ. ເພາະວ່າຕອນທີ່ເຂົ້າໄປເປີດບັນຊີພີ່ນ້ອງເອີຍ ນ້ອງເພິ່ນກໍບໍ່ມີ ເກືອບເປັນໄຫ້ເດ້ພີ່ນ້ອງເອີຍເນາະ. ເພາະວ່າທາງພະນັກງານເພິ່ນບອກວ່າເປີດບໍ່ໄດ້ ເນື່ອງຈາກວ່າເອກະສານທີ່ນ້ອງຕຽມມານະ ມັນເປັນກັອບປີ້ມາ ບໍ່ແມ່ນຂອງແທ້ນະພີ່ນ້ອງເອີຍເນາະ. ແລ້ວທີນີ້ມັນມີອ້າຍຄົນໜຶ່ງ ເພິ່ນແກ້ໄຂໃຫ້ໄດ້ພີ່ນ້ອງເອີຍເນາະ. ເພິ່ນກະບາບສົງສານນ້ອງຫັ້ນແຫຼະ ກະເລີຍຜ່ານພົ້ນໄປດ້ວຍດີພີ່ນ້ອງເອີຍເນາະ. ໝາຍເລກບັນຊີຂອງນ້ອງເພິ່ນກະຢູ່ນຳນ້ອງເພິ່ນແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະຍັງ ກະຕາມຄລິບບ່າວຕຽງ ເຫັນທາງບ່າວຕຽງເພິ່ນອ່ານໃຫ້ຟັງຢູ່ເລື່ອງເລກບັນຊີພີ່ນ້ອງເອີຍເນາະ. ຢູ່ໃນລົດໃນລາງພຸ້ນລະ ຕອນນີ້ເກັບເປັນທີ່ຮຽບຮ້ອຍແລ້ວ. ເອົາເງິນເຂົ້າຮອດແລ້ວບໍ່ 100 ລ້ານລະ? ຍັງ. ຍັງບໍ່ຮອດຊ້ຳບໍ່? ໂດຍ. ເອົາເຂົ້າຈັກລ້ານແລ້ວ? ເອົາເຂົ້າ 4 ລ້ານ. ມັນບໍ່ເຕັມບໍ່? ເງິນບໍ່ເຕັມບໍ່? ບໍ່. ລະວັງເຂົ້າຫຼາຍ ລະວັງມັນເຕັມເດີ. ບໍ່ເຕັມ. ຄັນມັນຜະອືດຜະອົມ ມັນແບບວ່າມັນຍາກມັນຊ້າແລ້ວກະໂອນເຂົ້າບັນຊີໃຫ້ກໍໄດ້. ໃຫ້ໂອນເຂົ້າບັນຊີນ້ອງ. ຢອກ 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 ຢອກ. ໂອ້ຍ ພີ່ນ້ອງເອີຍ. ປັບ ພີ່ນ້ອງເອີຍເນາະ. ໂອ້ຍ ງາມ ງາມ ງາມ. ເອົາລຶ ເອົາລຶ ພີ່ນ້ອງເອີຍເນາະ. ງາມ ງາມ ລູກ ງາມ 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 ງາມ. ນີ້ກໍ ງາມ. ແມ່ ແມ່. ເອົາ ພີ່ນ້ອງເອີຍ ສະບາຍດີນ້ອງພອນ. ໂດຍ ສະບາຍດີ. ສະບາຍດີພີ່ນ້ອງເອີຍເນາະ. ກະມານັ່ງຫຼິ້ນກັນໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ມີຮອດຂີ້. ສັງວ່າໄປກ່ອນ. ຂີ້ອື່ນດອກວ່າ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ລຸ້ນຈາກຄລິບທີ່ແລ້ວເນາະ ວ່ານ້ອງເພິ່ນຈະໄດ້ບັນຊີ ຫຼືວ່າບໍ່ໄດ້ ພີ່ນ້ອງເອີຍເນາະ. ກະຕອນນີ້ໄດ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກໍຄືດີມົກດີໃຈແທນນ້ອງເພິ່ນຫຼາຍໆເດີລູກ. ຄັນມັນບໍ່ປັກມືລູກບໍ່? ບໍ່. ດີມົກດີໃຈແທນນ້ອງຫຼາຍໆ ພີ່ນ້ອງເອີຍ. ຕອນນີ້ກະຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ ເຮົາຢູ່ແຂວງ ພີ່ນ້ອງເອີຍເນາະ ຫຼືວ່າເມືອງໃຫຍ່ທີ່ເຮົາມາເປີດບັນຊີນ້ອງພອນນີ້ແຫຼະ. ແລ້ວກໍມີທາງນ້ອງສຸກໃຈ ສຸກກາຍສະບາຍໃຈມານຳ ພີ່ນ້ອງເອີຍເນາະ. ມື້ນີ້ມັນກໍເລີຍແບບວ່າ ເປັນຫຍັງກໍຜ່ານໄປພົ້ນໄປດ້ວຍດີ ພີ່ນ້ອງເອີຍເນາະ. ອັນມາພໍດີເຮົາມາປາດເປີດບັນຊີແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ແລ້ວກະທັງບ່າວຍາວ ແລະ ທັງບ່າວຕຽງ ແລະ ພາກັນມາເບິ່ງພູຫົວໂລ້ນ ພີ່ນ້ອງເອີຍເນາະ ຫຼືວ່າມາເບິ່ງຈຸດຊົມວິວທີ່ວ່ານັກທ່ອງທ່ຽວເພິ່ນມັກມາຖ່າຍຮູບຖ່າຍຮອຍຢູ່ນີ້ ພີ່ນ້ອງເອີຍ. ມັນຈະເປັນພື້ນຫຍ້າສີຂຽວງາມ ພີ່ນ້ອງເອີຍເນາະ. ແລ້ວກະສອງກໍຄືມັນບໍ່ໄດ້ໄກຈາກທີ່ເຮົາໄປເປີດບັນຊີໃຫ້ນ້ອງເພິ່ນ ພີ່ນ້ອງ ບໍ່ໄດ້ໄກເລີຍ ຢູ່ຕິດກັບຕົວເມືອງເລີຍ ພີ່ນ້ອງເອີຍເນາະ. ໃຜກະຢູ່ໃກ້ຢູ່ໄກກະຢາກມາຮັບຊົມວ່າແວະວຽນມາຖ່າຍຮູບຖ່າຍຮອຍກະມາໄດ້ ພີ່ນ້ອງເອີຍເນາະ. ກະສາມກໍແມ່ນມາປ່ຽນບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ໃຫ້ນ້ອງເພິ່ນແບບວ່າມີຮອຍຍິ້ມຂຶ້ນມາເນາະ. ເພາະວ່າຕອນທີ່ເຂົ້າໄປເປີດບັນຊີ ພີ່ນ້ອງເອີຍ ນ້ອງເພິ່ນກະບໍ່ມີ ເກືອບເປັນໄຫ້ເດ້ ພີ່ນ້ອງເອີຍເນາະ. ເພາະວ່າທາງພະນັກງານເພິ່ນບອກວ່າເປີດບໍ່ໄດ້ ເນື່ອງຈາກວ່າເອກະສານທີ່ນ້ອງຕຽມມານະ ມັນເປັນກັອບປີ້ມາ ບໍ່ແມ່ນຂອງແທ້ນະ ພີ່ນ້ອງເອີຍເນາະ. ແລ້ວທີນີ້ມັນມີອ້າຍຄົນໜຶ່ງ ເພິ່ນແກ້ໄຂໃຫ້ໄດ້ ພີ່ນ້ອງເອີຍເນາະ. ເພິ່ນກະບາບສົງສານນ້ອງຫັ້ນແຫຼະ ກະເລີຍຜ່ານພົ້ນໄປດ້ວຍດີ ພີ່ນ້ອງເອີຍເນາະ. ໝາຍເລກບັນຊີຂອງນ້ອງເພິ່ນກະຢູ່ນຳນ້ອງເພິ່ນແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ກະຍັງ ກະຕາມຄລິບບ່າວຕຽງ ເຫັນທາງບ່າວຕຽງເພິ່ນອ່ານໃຫ້ຟັງຢູ່ເລື່ອງເລກບັນຊີ ພີ່ນ້ອງເອີຍເນາະ. ຢູ່ໃນລົດໃນລາງພຸ້ນລະ ຕອນນີ້ເກັບເປັນທີ່ຮຽບຮ້ອຍແລ້ວ. ເອົາເງິນເຂົ້າຮອດແລ້ວບໍ່ 100 ລ້ານລະ? ຍັງ. ຍັງບໍ່ຮອດຊ້ຳບໍ່? ໂດຍ. ເອົາເຂົ້າຈັກລ້ານແລ້ວ? ເອົາ ເຂົ້າ 4 ລ້ານ. ມັນບໍ່ເຕັມບໍ່? ເງິນບໍ່ເຕັມບໍ່? ບໍ່. ລະວັງເຂົ້າຫຼາຍ ລະວັງມັນເຕັມເດີ. ບໍ່ເຕັມ. ຄັນມັນຜະອືດຜະອົມ ມັນວ່າມັນຍາກມັນຊ້າແລ້ວກະໂອນເຂົ້າບັນຊີໃຫ້ກໍໄດ້. ໃຫ້ໂອນເຂົ້າບັນຊີນ້ອງ. ຫຍອກ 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 ຫຍອກ. ໂອ້ຍ ພີ່ນ້ອງເອີຍ ຫຍອກນ້ອງໃຫ້ມີນ້ອງ ໃຫ້ນ້ອງເພິ່ນມີຮອຍຍິ້ມຈັກໜ່ອຍ ພີ່ນ້ອງເອີຍ. ໂສກເສົ້າມາຫຼາຍແລ້ວເນາະ ຕັ້ງແຕ່ ໂອ້ ເປັນເດືອນເນາະ ພີ່ນ້ອງເອີຍ. ກະຫາຊິເຫັນຮອຍຍິ້ມນ້ອງເພິ່ນ ຄາຊ່ວງເຮັດເຮືອນເຮັດຊານມານີ້ແຫຼະ ພີ່ນ້ອງເອີຍ. ແລ້ວກະການເວລາ ກະຢຽວຢາຈິດໃຈນ້ອງເພິ່ນໄດ້ ພີ່ນ້ອງເອີຍເນາະ. ເຖິງຊິມາທົດແທນເຮົາບໍ່ໄດ້ ທົດແທນໃຫ້ນ້ອງເພິ່ນບໍ່ໄດ້ ກະມັນກະເປັນສິ່ງຂອງທີ່ແບບຢຽວຢາຈິດໃຈນ້ອງເພິ່ນໄດ້ ພີ່ນ້ອງ ລະດັບໜຶ່ງເນາະ. ມື້ນີ້ກໍບໍ່ໄດ້ອັບເດດເບິ່ງເຮືອນເບິ່ງຊານນ້ອງເບິດມື້ເດ້ ພີ່ນ້ອງ. ກໍຄືຊິແມ່ນຕອນແລງພຸ້ນແຫຼະ ຊິເຂົ້າໄປເບິ່ງເນາະ ເພາະວ່າຕ້ອງເຂົ້າໄປເບິ່ງວ່າ ລະວັງນະລູກ ລະວັງບາດປາກມືລູກ. ພີ່ນ້ອງເອີຍເນາະ ດີມົກດີໃຈນຳນ້ອງເພິ່ນຫຼາຍໆ. ເປັນໄດ ເມື່ອຍບໍ່ເຈົ້າ? ເມື່ອຍຢູ່. ເມື່ອຍ. ກະທາງສາວເພິ່ນກໍມາ ອັນນ່າ ເປີດບັນຊີ ບໍ່ແມ່ນເປີດບັນຊີຕິເຈົ້າເນາະ ມາ ມາຕໍ່ບັດ ມາຕໍ່ບັດ MTM ເບິດອາຍຸບໍ່? ຖາມແລ້ວພີ່ນ້ອງເອີຍ ກໍເນາະ ເປັນຄົນບ້ານດຽວກັນພຸ້ນແຫຼະ ຢູ່ບ້ານດົງ ຢູ່ດົງເຫັນ ຢູ່ແຖວບ້ານຫົວເມືອງ ພີ່ນ້ອງເອີຍ. ແຕ່ມາໄດ້ລູກໄດ້ຜົວຢູ່ພີ້ ຫຼືວ່າເວົ້າງ່າຍໆ ກໍເປັນຄົນດົງເຫັນ ຫຼືວ່າແຖວເຊໂນຫັ້ນແຫຼະ ພີ່ນ້ອງເອີຍເນາະ. ຢູ່ຄົນລະເມືອງກັບບ່າວຍາວ ກໍບໍ່ໄດ້ໄກກັນ ປະມານ 40 ຫຼັກ ພີ່ນ້ອງເອີຍ ຈາກບ້ານເພິ່ນໄປຫາບ້ານບ່າວຍາວກໍບໍ່ໄດ້ໄກ ພໍໄປພໍມາເນາະ. ເອົາ ມີແຕ່ວ່າດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ກະດີມົກດີໃຈ ກະຖືວ່າ ຊິວ່າຈັ່ງໃດພີ່ນ້ອງເອີຍ ເຊິ່ງວ່າກັນແຕ່ຊິລອງ ເພາະວ່າຊິລອງບັນຊີນ້ອງເພິ່ນກະ ມັນຢູ່ໃນອັນເຄື່ອງພຸ້ນ ເລກບັນຊີອ້າຍນະ ມັນຢູ່ໃນແອັບໂອນຫັ້ນນະ ພີ່ນ້ອງເອີຍ. ຊິໂອນໃຫ້ ພີ່ນ້ອງເອີຍ ພໍດີມີທາງອັນຜູ້ໃຫຍ່ເພິ່ນຝາກມາໃຫ້ຢູ່ ໂດຍ 500 ບາດ ພໍດີລອງບັນຊີໃໝ່ເລີຍແຫຼະເນາະ. ແຕ່ວ່າແອັບບ່າວຍາວວ່າບໍ່ໄດ້ອັນໂອນເຂົ້າອັນນັ້ນກໍມີຢ່າງນັ້ນ ມີແຕ່ຊິເອົາເງິນສົດມາໃຫ້ກໍໄດ້ເນາະ. ໂດຍ ພໍໄດ້ໃຫ້ນ້ອງເພິ່ນຊື້ກິນ ເພາະວ່າເງິນ 500 ບາດນີ້ ທາງແມ່ເພິ່ນໃຫ້ ທັງແມ່ ຫຼື ທັງເອື້ອຍນີ້ແຫຼະ ພີ່ນ້ອງ ເພິ່ນໃຫ້ນ້ອງເພິ່ນຊື້ກິນຕ່າງຫາກຫັ້ນນະ ພີ່ນ້ອງເອີຍເນາະ. ເຊິ່ງວ່າກັນ ເພາະວ່າບ່າວຍາວຍັງບໍ່ໄດ້ກົດເງິນອອກມາໃຫ້ເດ້ ວ່າກັນ. ດີມົກດີໃຈນຳຫຼາຍໆ ຖືວ່າຜ່ານພົ້ນໄປອີກຂັ້ນຕອນໜຶ່ງເນາະ. ຕອນນີ້ກໍແມ່ນຫຼັກໆ ກໍມີແຕ່ເຮືອນຊານຫັ້ນແຫຼະ ພີ່ນ້ອງເອີຍ ສຳລັບທາງນ້ອງພອນກະ. ສ່ວນນ້ອງປິນນີ້ ເມື່ອກີ້ນີ້ເຈົ້າຮອດໃສແລ້ວນະ? ທ່າບົກ. ທ່າບົກ. ໂດຍ. ໄປ ໄປນັ່ງຕູບກໍໄດ້ຊະ ໄປ ຢ້ານວ່າລຸກຄັນຄາຍ. ໄອ້ ຈັ່ງໃດກໍໄດ້ມາແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ພໍດີມານັ່ງຢູ່ຕູບ ໂອ້ລົມຄຸຍກັນໜ້ອຍໜຶ່ງ ແລ້ວກະຊິພາກັນອອກເດີນທາງເມືອ ພີ່ນ້ອງເອີຍ. ເມືອນີ້ບໍ່ແມ່ນເມືອໃສໃດ ເມືອລ່ອງແຈ້ງຄືເກົ່າ ພີ່ນ້ອງເອີຍເນາະ. ກະຈັກຊິແມ່ນຮອດຈັກໂມງແລ້ວບາດນີ້ ກະຊິ ຄ່ຳແລ້ວ ຄ່ຳແນ່ນອນເນາະ. ແລງໆພຸ້ນແຫຼະ ພີ່ນ້ອງເອີຍ ຝົນກະຊິມາແຫຼະ. ໃຜເຄີຍເລາະຮອດໃສແດ່ນະ? ເຄີຍເລາະບໍ່ເມືອງນີ້? ບໍ່ເຄີຍເນາະ. ພອນກໍບໍ່ເຄີຍບໍ່? ບໍ່ ຍັງບໍ່ເຄີຍເລາະ ພີ່ນ້ອງເອີຍ. ວິວງາມ ພີ່ນ້ອງເອີຍເນາະ ວິວທັດສວຍງາມ. ຄັ້ງແລກ ພີ່ນ້ອງເອີຍ ຄັ້ງແລກເບິດທຸກຄົນນະ ຜູ້ໃດກະ ທັງນ້ອງພອນ ຫຼືວ່າທັງບ່າວຍາວ ຫຼືວ່າທັງບໍ່ຕຽງ ພັດໄຊ ກັບຄັ້ງແລກ ເຫັນຄັ້ງແລກອີກແລ້ວ ພີ່ນ້ອງເອີຍ. ໃນໂທລະສັບໂທລະສິບກໍບໍ່ໄດ້ເຄີຍເຫັນນຳໝູ່ເທື່ອ. ບໍ່ໄດ້ຈັກເລີຍ ແຕ່ຜູ້ ເອົາ ບໍ່ຮູ້ເນາະ. ບໍ່ຫຍັງກໍເກີນ ຈັດການ ໂອ້ ຈັດການດູ ໃຫ້ເລີຍ. ພໍດີເພິ່ນມີກະຕູບໃຫ້ໝ່ອງນີ້ເນາະ ພີ່ນ້ອງເອີຍ ມີກະຕູບໃຫ້ ກະຄັກຢູ່ເດ້ເນາະ ຖືວ່າວິວທັດກະສວຍງາມເນາະ. ໃຊ້ບໍ່ ນັ່ງບໍ່ໄດ້ ຍັງນັ່ງບໍ່ໄດ້. ຖ້າຄຸບເຮັດຄືກົບ ດັງບາດ ບໍ່ລົ້ມ ບໍ່ລົ້ມ ເຮັດມາດີແລ້ວ. ລົມເນາະ ໂອ້ ລົມ ລົມແຮງ ພີ່ນ້ອງເອີຍ. ບໍ່ລົມ ຄັນບໍ່ລົມແຮງ ບໍ່ ແຕ່ວ່າທາງນັ້ນນະ ເພິ່ນຂີ່ລົດຈັກຂຶ້ນ ຫຼືວ່າຍ່າງຂຶ້ນເອົາເນາະ ທາງນັ້ນ ແຕ່ລົດຈັກ ຍ່າງ ລົດຈັກກໍຍັງຂຶ້ນບໍ່ໄດ້ຊ້ຳຈະ ເພາະວ່າ ເພາະວ່າຂຶ້ນແລ້ວບັດຊິລົງມາມັນຊິຍາກອີກເດ້. ລົງມາກິ້ງ ລົດຈັກກັນນະ. ລົມພີ່ນ້ອງເອີຍ ຍັງດີແຕ່ວ່າ ມີປາ ຍັງດີແຕ່ວ່າໃຊ້ໄມ້ນ້ອງພັດໄຊພີ່ນ້ອງເນາະ ເພາະກັນລົມ ກັນລົມໄດ້ພີ່ນ້ອງເອີຍ. ຖືວ່າຜ່ານພົ້ນໄປດ້ວຍດີເນາະ ເລື່ອງເປີດບັນຊີນ້ອງພອນພີ່ນ້ອງເອີຍເນາະ ຄັ້ງແລກ. ນັ່ງນີ້ແຫຼະເຮົາ ຄັ້ງແລກທີ່ໄດ້ບັນຊີເນາະ ມີແອັບມີຫຍັງຮຽບຮ້ອຍພີ່ນ້ອງເອີຍເນາະ. ຍັງແຕ່ບໍ່ມີເງິນເຂົ້າອະນາຄົດ. ແມ່ນ ແມ່ນ ເທົ່ານັ້ນແຫຼະ. ແລ້ວເທື່ອພາຍຂ້າງໜ້າເມືອແລ້ວກະ ພໍເພິ່ນໄດ້ໂທມາຫາ ອ້າຍເອີຍ ມີເງິນໃຊ້ຢູ່ບໍ່ ວ່າຊັ້ນ ນ້ອງຊິໂອນເງິນໃຫ້ ແນວນັ້ນເດີ. ຄຳໂທຫາອ້າຍຕ້ອງແບບຊັ້ນເດີ. ນ້ອງເອີຍ ມີເງິນໃຊ້ບໍ່ ອ້າຍຊິໂອນເງິນໃຫ້. ອ້າຍຊິໂທຖາມນ້ອງ ນ້ອງ ມີເງິນໃຊ້ບໍ່ ອ້າຍຊິໂອນ. ເອົ້າ ເທື່ອນ້ອງເພິ່ນຮັບໄດ້ດິບໄດ້ດີລວຍຂຶ້ນເດ້. ຂ້ອຍບັດຍັງແບບຍັງກະມອມະແມມຢູ່ນະ. ເທື່ອໃນອະນາຄົດ ເຈ້ພອນ ເຈ້ພອນ ພີ່ນ້ອງເອີຍ ແຣັບເຕີ ຂີ່ໃສ່ແວ່ນຕາດຳຄລືໆ ແບບວ່າ ອ້າເທີ ຄິດໄປຊິກໍຍັງຫົວ. ຄິດເອງ ຄິດເອງເອີເອງ. ຄິດໄປກໍມີຄວາມສຸກນະ. ເອົ້າ ຄືອ້າຍນີ້ຄືກັນໄດ້ ຄິດໄປກ່ອນ ອ້າຍກໍຍັງມີຄວາມສຸກ ຍັງດີໃຈນະ. ກິນເຂົ້າມາຮຽບຮ້ອຍພີ່ນ້ອງເອີຍ ກິນເຂົ້າກັບຜັດກະເພົາເນາະ. ອີ່ມ ຫິວອີກແລ້ວບໍ່? ຫິວຢູ່ບໍ່? ຢາກຢູ່ບໍ່? ບໍ່ໄດ້ຢາກເນາະ. ດີມົກດີໃຈຫຼາຍໆ ພີ່ນ້ອງເອີຍ ຖືວ່າຄັ້ງແລກ ຖືວ່າຜ່ານພົ້ນໄປດ້ວຍດີເລື່ອງ ມັນລົມ ບັນຊີນ້ອງພອນ ພີ່ນ້ອງເອີຍເນາະ. ຖືວ່າໂອເຄແຫຼະເນາະ. ອັນນ່າ ມື້ເຊົ້ານີ້ເຈົ້າກໍ ເຈົ້າໄປເບິ່ງເຮືອນເບິ່ງຊານເຈົ້າຢູ່ບໍ່? ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປບໍ່? ໂດຍ ເພາະວ່ານ້ອງປິນຫັ້ນລາວບອກໃຫ້ລົງໄປຫາລາວຫັ້ນນະ. ກໍເລີຍໄດ້ລົງໄປຫາລາວ. ທາງນ້ອງປິນກໍສົ່ງຫາອັນເມື່ອກີ້ນີ້ນັ້ນ ມາຮອດທ່າບົກເນາະ. ໂດຍ. ໃກ້ແລ້ວພີ່ນ້ອງເອີຍເນາະ. ທະຫານເຮົານີ້ ປືນນະເນາະ ປືນຈະຮອດ ປືນ ຫຼືວ່າມະເລງນີ້ແຫຼະ ມາຮອດເຊໂນນະພີ່ນ້ອງເອີຍ. ຖືວ່າໄວແລ້ວ ເພາະວ່ານັ່ງລົດສ່ວນໂຕເນາະ. ແມ່ນ. ຖ້າຄືໂດຍສານນີ້ຍັງບໍ່ຮອດດອກຊ່ຳນີ້ເນາະ. ໂດຍ. ເພາະວ່າຄ່ຳນະ ໄປຮອດອັນວ່າທາງແບບປາກຊັນນະພີ່ນ້ອງເອີຍ. ຖ້າຄືອັນລົດໂດຍສານນີ້ ອັນນີ້ຍັງດີທີ່ວ່າມີເໝົາລົດເມືອພີ່ນ້ອງເນາະ ຖືວ່າໄວເດ້ເນາະ. ລົມພີ່ນ້ອງເອີຍ ເຢັນສະບາຍ. ອັນໝໍອ້າຍຢູ່ນຳໃຜຊະ ຈະມາຈັ່ງຊີ້ນະ? ຢູ່ນຳປູ່ຍ່າ. ຢູ່ນຳປູ່ນຳຍ່າ. ໂດຍ. ເອີຍ ພີ່ນ້ອງເອີຍ ໂອ້ຍ ພີ່ນ້ອງເອີຍເນາະ ຄັກ ຄັກໆໆ ພີ່ນ້ອງເອີຍເນາະ ຄັກຂະໜາດ ລົມດີ ເຢັນດີເນາະ. ແຕບຕາແຫຍະ ເຮັດໄດ້ ລົມເຢັນມີແຮງ ພີ່ນ້ອງເອີຍເນາະ. ກໍຊິວ່າຢ່າງໃດກໍຈະ ໂອ້ ແບບວິວທັດດີເນາະ. ຍັງບໍ່ແລ້ວວ່າ ຖ່າຍຮູບນີ້ຊິແລ່ນລົງລູກ. ບໍ່ແລ້ວແຫຼະ ອ້າຍຍັງບໍ່ ອ້າຍກໍຍັງບໍ່ໄດ້ຖ່າຍກັບເຈົ້າຢູ່. ໂອ້ ພາລືມ ພາລືມ ພາລືມ. ຢ້ານບໍ່? ຢ້ານ. ໂອ້ຍ ຢ້ານ. ອ້າຍກໍຍັງບໍ່ໄດ້ຖ່າຍກັບເຈົ້າຢູ່ໃດ໋ນີ້ເນາະ ຖ່າຍຄລິບຮູບຖ່າຍຫຍັງ ໄດ້ມາແຫຼະ ອົດເອົາເນາະ. ໂດຍ. ຈັກໜ້ອຍຈັ່ງເມືອກໍໄດ້ເນາະ. ໂດຍ. ຜູ້ຍິງຊື່ຫຍັງລະ? ຊື່ດຳສະໄໝ. ເອົ້າ ຄືວ່າໃຜສັ່ງໃຫ້? ເຖົ້າຢູ່ບ້ານ ເຖົ້າສະໄໝ. ໂອ້ ນີ້ໆໆໆ ແຕ່ວ່າຍັງບໍ່ໄດ້ເຫັນໜ້າຫຼານຊ້ຳ ຕັ້ງໃຫ້ກ່ອນ. ໂດຍ. ຮົາແມ່ນພໍ່ລາວຕັ້ງໃຫ້ໝົດແຫຼະທັງສອງ. ໂອ້ ເສື້ອແຂນຍາວໃຫ້ຫຍັງແດ່ເນາະ ພີ່ນ້ອງເອີຍ ໄປຮູ້ໄດ້ຢ້ານລູກໜາວ. ໂອ້ ຖືວ່າມາສ້າງຮອຍຍິ້ມໃຫ້ທາງນ້ອງພອນ. ໂອ້ ນັ້ນໆໆ. ມື້ເຊົ້ານີ້ກໍກອດກັນກັບນ້ອງປິ່ນກໍ ໂອ້ຍ ໄຫ້ນ້ຳຕາແຕກ ໄຫ້ນ້ຳຕາແຕກອອກ. ກິນມາມ່າບໍ່ລູກ? ມາມ່າບໍ່? ແຕ່ວ່າຖືວ່າບໍ່ດື້ປານໃດເດ້ພີ່ນ້ອງ ບໍ່ຢູ່ນະ. ຖ້າຄືເປັນລູກລະບ່າວນີ້ ໂອ້ຍ ລູກອ້າຍນີ້ ຢ່າໄປຄິດມັນຊິຢູ່ທີ່ນະ. ພຸ້ນ ມັນລົງພຸ້ນແລ້ວປານນີ້. ອໍ ປູກະ ປູກະ ປູກະ. ເອີ ນັ່ງ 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 ໝົດໝວກ. ໂອ້ຍ ລົມດີພີ່ນ້ອງເອີຍເນາະ. ນ້ອງພອນບໍ່ຢາກຖ່າຍຮູບບໍ່? ບໍ່ຢາກຖ່າຍຮູບບໍ່? ກໍ ຢາກຢູ່. ແມ່ນ ເອົາລົງເຟສ ເອົາໄວ້ເຮັດຄວາມຊົງຈຳ. ຖ່າຍກໍໄດ້. ໄປຮອດໃສລະ? ໂອ້ຍ ຂີ້ລົມພຸ້ນ. ໄປ ພາລູກກັນເລາະຫຼິ້ນໄປຊະໄປ. ມັນຢາກແອບພີ່ນ້ອງເນາະ. ໂອ້ຍ ອ້າວ ຄືມັນຢາກແອບ. ໄປ ເລາະໄປເບິ່ງແຖວ ເລາະອຸ້ມຫຼິ້ນກ່ອນພີ່ນ້ອງເອີຍ ມັນຢາກແອບນະ. ໂອ້ ໄປພີ່ນ້ອງເອີຍ ເບິ່ງວິວທັດນຳກັນ. ມື້ນີ້ຖືວ່າມີໂອກາດເນາະ ພານ້ອງພອນເດີພີ່ນ້ອງ. ບໍ່ຍາວຊິຮວນໃຫ້ເບິ່ງ ນີ້ໆ ພອນ ຫັນໜ້າມາ ນີ້ພີ່ນ້ອງເອີຍ. ຜູ້ ໂອ້ ນີ້ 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 ງາມພີ່ນ້ອງເອີຍເນາະ. ຜູ້ ວິວທັດງາມ. ເຊໝວກ ໄປຍ່າງພຸ້ນເນາະ. ຜູ້ ໃຫ້ພີ່ນ້ອງເບິ່ງຊົມວິວນຳກັນ. ໂອ້ ກິນນົມບໍ່? ເອົານົມລູກກິນດູ. ບໍ່ ມັນຍາວ. ງາມ ງາມ ງາມ. ອໍລຶ ອໍລຶ. ໂອ້ ທາງນັ້ນເປັນພູເຂົາ. ຍິ້ມແບບຄົນມີຄວາມສຸກ. ຍິ້ມ ຕ້ອງແນວນັ້ນ ມາທ່ຽວໜ້າບູດໄດ້ໃດເນາະ. ຕ້ອງຍິ້ມແບບມີຄວາມສຸກ. ຄລິບນີ້ບໍ່ໃຫ້ບູດໄດ໋ ຄລິບນີ້ນະ. ໂອ້ ພີ່ນ້ອງເອີຍ ຜູ້ ອໍ ໂທ້ ວິວທັດສວຍງາມ ພີ່ນ້ອງເອີຍເນາະ. ງາມບໍ່ນ້ອງ? ງາມ. ເພິ່ນຢາກຫຍັງນະ? ຢາກມາມ່າ ຢາກນອນລະ. ໂອ້ ຜູ້ ພີ່ນ້ອງເອີຍເນາະ. ປ້ອງງາມໄປດິ. ໂອ້ ຄັກພີ່ນ້ອງເອີຍ ງາມ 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 ງາມເນາະ. ຖືວ່າບໍ່ທຳມະດາແລ້ວພີ່ນ້ອງເອີຍເນາະ. ວິວທັດສວຍງາມ. ດີມົກດີໃຈແທນນ້ອງເພິ່ນຫຼາຍໆ ທີ່ມາເຫັນແບບນີ້ພີ່ນ້ອງເອີຍເນາະ. ຄລິບນີ້ກໍຖືວ່າເປັນຄລິບທີ່ສ້າງຮອຍຍິ້ມໃຫ້ນ້ອງເພິ່ນ. ມາ ຫັນມານີ້ ອາ ຊິຖ່າຍຮູບເຈົ້ານີ້. ໂອເຄ. ຖ່າຍແບບສົດໆ ພີ່ນ້ອງເນາະ. ໂທ້ ງາມອີ່ຫຼີເນາະ ເນາະ. ໂອ້ ຄັກແລ້ວ ຄັກແລ້ວ ທາງນີ້ງາມ ງາມ ງາມ. ທາງນັ້ນກໍພາກັນຖ່າຍຮູບພີ່ນ້ອງເນາະ. ເຢັນ ສະບາຍ ເຢັນສະບາຍຊາວນາ. ສະບາຍດີເດີພີ່ນ້ອງເດີ. ແຮງອີ່ຫຼີເດ້. ໜາວເນາະ. ເຢັນຄັກ. ຄະແນນແບບຍາມໜາວຈັກຊິສ່ຳໃດເນາະ. ຢາກຍົກນີ້ພີ່ນ້ອງເອີຍ ຢາກຍົກຕົວນີ້ມາຕັ້ງໄວ້ເສຍສະຫວັນ. ໂອ້ຍ ຄືວ່າຈັ່ງຊັ້ນເນາະ. ເອົາ ມັນແບບ ໄປເລີຍ. ຊິໄດ້ໄປຫຼິ້ນຫັ້ນນະ. ຄັກຈະດີແລ້ວພີ່ນ້ອງ. ໄປພີ່ນ້ອງກັນເນາະ. ມາ ທາງນ້ອງພອນອາດຈະຈົບຄລິບກ່ອນ ມາຢືນນີ້ນິດໜຶ່ງ. ໃຫ້ໄດ້ ກະໄປພີ່ນ້ອງເອີຍ ທາງບ່າວຍາວເອງກະຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຖືວ່າຄລິບນີ້ກະມາຮ່ວມຍິນດີນຳນ້ອງເພິ່ນເລື່ອງເລກບັນຊີເນາະ ແລ້ວກະພານ້ອງເພິ່ນມາສ້າງຮອຍຍິ້ມ ມາແບບວ່າແປກຫູແປກຕາ ມາເປີດຫູເປີດຕາໜ້ອຍໜຶ່ງ ພີ່ນ້ອງເອີຍເນາະ. ດີມົກດີໃຈແທນນ້ອງເພິ່ນຫຼາຍໆ. ທາງບ່າວຍາວເອງກະຊິໄດ້ພາກັນອອກເມືອແລ້ວ ພີ່ນ້ອງເອີຍເນາະ. ກະດີມົກດີໃຈ ເພາະວ່າກະເຮົາຢ່າງໜ້ອຍເຮົາກະມີສ່ວນໜຶ່ງໃນຫັ້ນ ພີ່ນ້ອງເອີຍ ທີ່ໄດ້ຊ່ອຍນ້ອງເພິ່ນເນາະ ພານ້ອງເພິ່ນມາມີສ່ວນຮ່ວມໃນຫັ້ນ ເຮົາກະດີມົກດີໃຈ. ເຖິງຈະບໍ່ມີເງິນຄຳຊ່ອຍນ້ອງເພິ່ນຫຼາຍ ກະຢ່າງໜ້ອຍເຮົາກະມີສ່ວນໜຶ່ງ ພີ່ນ້ອງ ທີ່ໄດ້ຊ່ອຍນ້ອງເພິ່ນ. ໄປ ສາມີແຕ່ຂໍຂອບບຸນຂອບຄຸນພີ່ນ້ອງ FC ເບິດຄູ່ສູ່ສູ່ຄົນເດີ ພີ່ນ້ອງເດີເນາະ ທີ່ເຂົ້າມາຕິດຕາມ ແລະກະຄອຍເປັນກຳລັງໃຈໃຫ້ທາງທີມງານເຮົາໂດຍຕະຫຼອດມາ ພີ່ນ້ອງເອີຍ ແລະກະເປັນກຳລັງໃຈໃຫ້ທາງຄອບຄົວນ້ອງພອນ ຖ້າຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ສຳລັບຄລິບນີ້ ຖ້າຜິດຖືກບໍ່ແມ່ນແນວໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ຕິເຕືອນຄອມເມັນເຂົ້າມາໄດ້ພີ່ນ້ອງເອີຍ. ຢູ່ດີມີແຮງເບິດຄູ່ສູ່ສູ່ຄົນພີ່ນ້ອງເອີຍ. ໄປແລ້ວ ບາຍບາຍເນາະ. ສະບາຍດີ. ໂດຍ. ບາຍບາຍ ບາຍບາຍ. ໂອ້ ຂຶ້ນໄປສູງໄດ້ຄັກເນາະ ແຕ່ກໍເມື່ອຍ. ຍັງວ່າຍັງ.